ໂອ້ ໝາກກ້ຽງນີ້ຄືວ່າງາມແທ້ ໝາກກ້ຽງປູກທຳມະຊາດເດີ ຢູ່ບ້ານຕູບເດີ. ບໍ່ປູກທຳມະຊາດ ປູກໃສ່ເຄມີ. ໂອ້ ໄລຍະນີ້ກຳລັງຕິດໝາກ ຍັງຂຽວຢູ່ ປະມານເດືອນ 9 ເດືອນ 10 ໜ້າຊິໄດ້ກິນ. ໂຄສະນາ 2020 ເດ້ 2020 ເດືອນ 5 ເດີ. ມີຫຼາຍເນາະ ເປັນສີ່ຫ້າພັນຕົ້ນເນາະ. ສີ່ຫ້າພັນເດ້ 20,000. 20,000 ອະ ມີຮອດ 20,000 ຕົ້ນ. ໂອ້ ເປັນໝາກ ສຸດຍອດເລີຍ. ຕົ້ນຮັບນ້ຳໜັກບໍ່ໄດ້ແລ້ວ ຕິດໝາກຫຼາຍໂພດ. ບອມ ຕົ້ນຕິດແລ້ວ ເສືອ ເຂົາຄືບໍ່ເກັບອະ. ງາມເອົາແທ້ເອົາວ່າ ຕົ້ນໜຶ່ງມີເປັນ 400-500 ໝາກເນາະ ຕິດກັນ. ໂອ້ ບໍ່ທຳມະດາ. ທ່ານຜູ້ຊົມວ່າແນວໃດ? ທ່ານຜູ້ຊົມແຊບບໍ່? ແຊບ. ຊີມໃຫ້ທ່ານຜູ້ຊົມຢູ່ທາງບ້ານເບິ່ງແດ່ດູ. ໂອ້ ອັນນີ້ແຫຼະເຂົາວ່າສົ້ມແທ້ໆແຫຼະ ສວນສົ້ມ ສວນໝາກກ້ຽງເນາະ ອັນນີ້ນະ ບໍ່ແມ່ນສວນສົ້ມ ອັນນັ້ນນະ ຕັ້ງໃຈເຮັດຊື່. ເອົາ ສຳພາດຈຳປານ້ອຍເດີ ເປັນຈັ່ງໃດ ສວນໝາກກ້ຽງງາມບໍ່ປີນີ້? ງາມໂອ້ ເປັນຫຍັງບໍ່ງາມ? ປີນີ້ຮັບຜົນດີບໍ່? ໂອ້ ດຽວມຶງສຳພາດມັນແລ້ວ ມຶງອັນນ່າ ອະທິບາຍໃຫ້ມັນເຂົ້າໃຈດີໆ ແລ້ວຄ່ອຍສຳພາດ. ໂອ້ ປະມານປີນີ້ປະມານຈັກຕົ້ນສວນນີ້? 20 ຕົ້ນ. ອະທິບາຍໃຫ້ມັນເຂົ້າໃຈກັນເດີ. ລືມຖາມວ່າສວນໝາກກ້ຽງນີ້ຕັ້ງຢູ່ບ່ອນໃດເນາະ? ບ້ານຕູບ. ຢູ່ບ້ານຕູບ ເມືອງຫ້ວຍຊາຍເນາະ? Yes. ໂອ້.